ະບາຍດີ ມື້ພັກເຮົາໄປທ່ຽວຊຽງຂວາງກັນເນາະ ຂີ່ລົດຈັກໄປເດີຄັ້ງນີ້ ໄປເບິ່ງກັນວ່າຊິເປັນຈັ່ງໃດ. ຂີ່ມາຮອດນີ້ກໍຖືວ່າຮອດປ້າຍຊຽງຂວາງເນາະ Welcome to ແຂວງຊຽງຂວາງເນາະ. ລະຫວ່າງທາງການຂີ່ລົດກໍເມື່ອຍເນາະ ມີແວ່ຊື້ສາລີເນາະ ຢູ່ແຄມທາງ ເຂົາເຈົ້າໜຶ້ງຂາຍໃໝ່ໆ ຮ້ອນໆ ແຊບໆ ສາລີຂາວເນາະ ສາລີເຂົ້າໜຽວ ໂອ້ ແຊບຫວານ ໜຶ້ງໃໝ່ໆ ແວ່ຊື້ຊ່ອຍ. ໃນລະຫວ່າງທາງເມື່ອຍຂີ່ລົດກໍຈອດເບິ່ງເນາະ ວິວທຳມະຊາດ ນ້ຳຕົກຢູ່ແຄມທາງ ກໍຈອດເບິ່ງພັກ ໄດ້ລ້າງໜ້າລ້າງຕາເນາະ. ງາມຫຼາຍ ງາມຫຼາຍ ເຫັນບໍ່ນີ້ ນ້ຳຕົກນີ້ ໂອ້. ຂີ່ມາໜ້ອຍໜຶ່ງເຮົາກໍຮອດແລ້ວ ເມືອງຄູນ ແຂວງຊຽງຂວາງເນາະ ຖືວ່າເປັນສະຖານທີ່ຊົມວິວຂອງແລນມາກໜຶ່ງຂອງເມືອງຄູນເນາະ. ຈຸດນີ້ກໍເປັນຈຸດທີ່ສູງ ວິວກໍງາມເນາະ ຈຸດນີ້ເນາະ ຈຸດຖ່າຍຮູບກ່ອນຊິເຂົ້າເມືອງຄູນເນາະ. ໂອເຄ ນີ້ເບິ່ງວິວທາງຫຼັງນີ້ ງາມແມ່ນບໍ່? ໂອເຄ ອັນນີ້ແມ່ນວິວຂອງເມືອງຄູນເດີ ນີ້ເດີ. ເຮົາຂຶ້ນມາຢູ່ເທິງພະທາດເພັດນິນບໍ ໂຕນີ້ໂຕທີ່ເພິ່ນຍັງບໍ່ໄດ້ປະຕິສັງຂອນໃໝ່ເທື່ອເນາະ ເພິ່ນຖືກທຳລາຍຊ່ວງສົງຄາມເດ້. ໂຕນີ້ເປັນໂຕຖືກທຳລາຍ ແຕ່ວ່າເພິ່ນຍັງບໍ່ໄດ້ສ້າງສາບູລະນະເທື່ອໂຕນີ້ເນາະ. ສ່ວນຍັງມີອີກໂຕໜຶ່ງ ມີໂຕໜຶ່ງໂຕຢູ່ລຸ່ມຫັ້ນ ຄືວັດທາດຝຸ່ນຫັ້ນເນາະ ໂຕນັ້ນວັດທາດຝຸ່ນຫັ້ນເນາະ ເພິ່ນເຮັດປະຕິສັງຂອນງາມແລ້ວໂຕນັ້ນນະ. ໃຜໄດ້ກາຍໄປກາຍມາກໍມາແວ່ທ່ຽວຊົມໄດ້ເດີ ເມືອງຄູນ ສະຖານທີ່ງາມຫຼາຍເນາະ. ບັດນີ້ເຮົາມາຮອດຊຽງຂວາງເນາະ ເປັນແລນມາກສຳຄັນເນາະ. ຊິໄປທ່ຽວທົ່ງໄຫຫີນເນາະ ໄດ້ເອົາລົດຈອດໄວ້ລຸ່ມ ແລ້ວກໍຂີ່ລົດໄຟຟ້າເພິ່ນໄປ ຂີ່ລົດກອບເນາະ. ມາຮອດແລ້ວກໍຊື່ນໃຈເນາະ ທົ່ງໄຫຫີນນີ້ຖືວ່າເປັນທົ່ງພູທີ່ຢູ່ເນີນສູງເນາະ ແລ້ວກໍມີລົມພັດແຮງຕະຫຼອດເລີຍເນາະ ເຢັນອາກາດນະ ຊຽງຂວາງເນາະ. ມື້ນີ້ກໍອາກາດດີ ຟ້າແດດ ອາກາດດີ ຟ້າແດດ ເຮົາກໍໄດ້ມາທ່ຽວຊົມ ຖ່າຍຮູບກໍງາມເນາະ. ກໍຈະມີບັນດານັກທ່ອງທ່ຽວ ແຕ່ວ່າຍາມນີ້ນັກທ່ອງທ່ຽວບໍ່ຫຼາຍປານໃດເນາະ ມັນເປັນລະດູຝົນແດ່ນະ ແຕ່ວ່າມີຢູ່ຈຳນວນໜຶ່ງ ນັກທ່ອງທ່ຽວເພິ່ນມາແດ່ ມາຖ່າຍຮູບເນາະ. ເຫັນວ່ານີ້ເຂົາເຈົ້າແຕ່ງຊຸດງາມໆ ຊຸດເຜົ່າມົ້ງນີ້ມາຖ່າຍຮູບເນາະ ຖ່າຍວິດີໂອຄອນເທັນ. ຈາກນັ້ນກໍມື້ທີສອງເນາະ ເຮົາໄດ້ຕື່ນມາ ຫຼັງຈາກນອນຕື່ນມາກໍຖືວ່າເປັນມື້ທີສອງ ລຸກມາຈັອກກິ້ງຢູ່ແຂວງຊຽງຂວາງເນາະ. ຈັອກກິ້ງ ວ່າຊິຈັອກກິ້ງໄປອ່າງນ້ຳອີ່ຫຍັງສັກຢ່າງນີ້ແຫຼະ ມັນຈະມີອ່າງນ້ຳໂຕໜຶ່ງເນາະ ຢູ່ຊຽງຂວາງຫັ້ນ ຢູ່ແຖວປ້ຳນ້ຳມັນເດ້. ອ່າງນ້ຳໂຕນີ້ບໍ່ຮູ້ວ່າເພິ່ນເອີ້ນຊື່ອ່າງນ້ຳອີ່ຫຍັງເນາະ ກວ້າງເນາະ ແຕ່ວ່າມີທາງແລ່ນອ້ອມເນາະ ມີທາງແລ່ນອ້ອມໄດ້. ອາກາດກໍດີມື້ນີ້ ເຢັນ ບໍ່ມີຝົນ. ສະຖານທີ່ແຫ່ງນີ້ກໍຄືແມ່ນອັນບ່ອນໂຊເນາະ ຍົນມິກທີ່ສົງຄາມປົດປະຈຳການແລ້ວເນາະ ໂຕນີ້ເນາະ ຖືວ່າເອົາມາໂຊເປັນໃຫ້ນັກທ່ອງທ່ຽວມາທ່ຽວຊົມເນາະ. ໂຕນີ້ກໍເປັນສະຖານີໜຶ່ງທີ່ງາມເນາະ ມາຖ່າຍຮູບໄດ້. ໂອເຄ ຖືວ່າຊິປະມານນີ້ເນາະ ສຳລັບອັນການທຣິບນີ້ ການທ່ອງທ່ຽວແຂວງຊຽງຂວາງເນາະ ກໍຊິມີຮູບເລັກໆນ້ອຍໆມາຝາກ. ເອົາ ນັ້ນໃດກໍຂໍຂອບໃຈເດີ ຂໍຈົບຄລິບເນາະ ສຳລັບທຣິບຊຽງຂວາງເນາະ ຖືວ່າຄຸ້ມຄ່າເນາະ ຂີ່ລົດຈັກໄປ. ໂອເຄ ເອົາ ບາຍບາຍ ຖ້າພົບກັນໃໝ່ໃນຄລິບຕໍ່ໄປ.